ສະບາຍດີ ສະບາຍດີ. ມື້ນີ້ກໍເນາະ ບໍ່ມີຫຍັງຫຼາຍ ວັນເສົາເນາະ ວັນພັກຜ່ອນກໍເບົາໆເນາະ. ມື້ນີ້ຊິມາກິນ ເລື່ອງກິນກາເຟເນາະ ກາເຟແຮັບປີວັນເນາະ. ອັນນີ້ເປັນຊະນິດກ່ອງເນາະ ເປັນກ່ອງ ກ່ອງໜຶ່ງມັນຈະມີ 30 ແຄບຊູນເນາະ 30 ແຄບຊູນ. ແລະ ໂຕນີ້ເປັນຊອງກາເຟທີ່ແກະກ່ອງມາແລ້ວ ໃນກ່ອງໜຶ່ງມັນຈະບັນຈຸຢູ່ 12 ຊອງເນາະ ໂຫຼໜຶ່ງເນາະ. ໂຕນີ້ຈະເປັນແຄບຊູນ ບັນຈຸຢູ່ປະມານ 30 ແຄບຊູນ. ມີຊອງຄອຟຟີເນາະ ເປັນຄອຟຟີ ກາເຟແຮັບປີວັນ. ອັນນີ້ກິນໄດ້ທຸກເພດທຸກໄວເນາະ ອັນນີ້ ຍົກເວັ້ນແຕ່ຄົນຖືພາໃນທ້ອງກິນບໍ່ໄດ້. ນີ້ສົ່ງມາແລ້ວ ກາເຟສົ່ງມາແລ້ວ ສົ່ງມາ. ໃສ່ນ້ຳປະມານນີ້ເນາະ ພໍດີກົມໆເນາະ ມັນຈະເປັນສີນີ້ ກິ່ນສະໝຸນໄພແທ້ເນາະ 100% ເລີຍ. ຫອມ ແຊບ ແຊບ ຫອມ. ຖ້າຊົງແລ້ວນະ ຄົນຂ້າງໆໄດ້ກິ່ນຫອມນີ້ ໂອ້ ຕິດໃຈເລີຍ ຖ້າບໍ່ໄດ້ກິນຢູ່ບໍ່ໄດ້ ມັນຫອມດີເນາະ. ເພາະບາງຄົນກິນ ເຄີຍກິນທີແລກນີ້ ກິນຄັ້ງແລກນີ້ ຈະວ່າ ໂອ້ ກິນບໍ່ໄດ້ ມັນຂົມ ມັນອັນນີ້. ເວລາກິນປະມານສອງສາມມື້ໄປແລ້ວ ແລ້ວເວລາຊົງມາມັນຊິຫອມ ລົດຊາດຫອມ ຫອມ ຕິດຂົມ. ວ່າມັນດີຫຍັງແດ່? ອໍ ໂຕນີ້ເປັນສະໝຸນໄພລວມເນາະ ສະໝຸນໄພລວມກວ່າ 40 ກວ່າຊະນິດ. ມັນດີຫຍັງແດ່? ມັນຈະເປັນຄົນທີ່ເປັນທາດນ້ຳຕານໃນເລືອດບໍ່ ໂຕນີ້ ມັນຊິເຂົ້າໄປປັບລະບົບທາດນ້ຳຕານໃນເລືອດ ແລ້ວຂັບສານພິດອອກມາເນາະ. ສຳລັບຄົນທີ່ເປັນກ່ຽວກັບກະເພາະລຳໄສ້ບໍ່ ກະເພາະ ຫຼືວ່າທ້ອງອືດທ້ອງເຟີ້ ບໍ່ເປັນກົດໄຫຼຍ້ອນ ເພາະວ່າອັນນີ້ເຄີຍເປັນຄົນໜຶ່ງເນາະ ທີ່ເປັນເລື່ອງໂລກກະເພາະກັບລະບົບຂັບຖ່າຍ ລະບົບພາຍໃນຂອງເຮົານີ້ ການຍ່ອຍອາຫານ. ເພາະວ່າເມື່ອກ່ອນເນາະ ເຮັດວຽກກໍເຄີຍຂັບລົດ ນັ່ງລົດຕະຫຼອດ ກິນອາຫານກໍບໍ່ຕົງເວລາເນາະ. ບາງເທື່ອນັ່ງເຮັດວຽກກົດໄຫຼຍ້ອນມັນຊິຂຶ້ນມາຈົນຄໍເນາະ. ກິນເຂົ້າແນວໃດຕົງເວລາ ບັດນີ້ເລີ່ມກິນເຂົ້າເວລາ ຕົງເວລາມາກະຍັງເປັນຄືເກົ່າ. ອັນນີ້ກໍເລີຍມາເຮັດສະໝຸນໄພເນາະ ກິນເຂົ້າໄປ ປະສົມໃສ່ນ້ຳ ແກະແຄບຊູນປະສົມໃສ່ນ້ຳເລີຍ ໃສ່ນ້ຳປະມານນີ້. ກິນຫຼັງອາຫານປະມານ 20 ນາທີ ກິນເນາະ ກິນພຽງສາມກ່ອງ ອັນນີ້ກໍອາການມັນກໍດີຂຶ້ນເລີຍ. ຖ້າມັນດີແລ້ວອາການພວກນີ້ເນາະ ມັນຈະບໍ່ກັບມາເປັນອີກເນາະ. ປົກກະຕິວ່າບໍ່ໄດ້ກິນເຂົ້າປະມານກາຍຕອນເຊົ້າປະມານ 8 9 ໂມງ ຫຼືວ່າບໍ່ໄດ້ກິນເຂົ້າຮອດທ່ຽງເນາະ ບ່າຍ 1 ບ່າຍ 2 ກໍຍັງບໍ່ເຈັບທ້ອງ ກໍຮູ້ສຶກຫິວບໍ່ໄດ້ ກໍຮູ້ສຶກຢູ່ທ້ອງຮ້ອງຢາກກິນເຂົ້າ ແຕ່ວ່າມັນບໍ່ເຈັບເນາະ ເພາະວ່າໂຕນີ້ໄປສ້າງພູມຄຸ້ມກັນໃນຮ່າງກາຍຂອງເຮົາເນາະ. ມັນຊິເຂົ້າໄປຢູ່ໃນລະບົບໃນຮ່າງກາຍ ໃນລະບົບເລືອດຂອງເຮົາ ໃນເຊວໃນຮ່າງກາຍ ໄປຟື້ນຟູເຊວເນາະ ສ້າງພູມຄຸ້ມກັນໃຫ້ເລືອດ ຂັບສານພິດອອກຈາກຕັບ. ໂຕນີ້ມັນໄປຟື້ນຟູຕັບອ່ອນຂອງເຮົາເລີຍເນາະ. ຄົນທີ່ເປັນກ່ຽວກັບຕັບອ່ອນເຕ້ຍບໍ່ ໂຕນີ້ສາມາດກິນໄດ້ເລີຍ. ເພາະວ່າຄົນທີ່ກິນຈິງຈັງຄືຜົນລັບດີເນາະ ໂຕນີ້ ເລີຍວ່າມາບອກຣີວິວອັນການກິນເນາະ. ຄົນຢາກກິນເປັນແຄບຊູນກໍໄດ້ ຫຼືວ່າເປັນກາເຟກໍໄດ້ ສຳລັບຜູ້ເຖົ້ານະ ຢາກກິນແບບກາເຟກໍໄດ້ ມີຄຸນນະພາບຄືກັນເນາະ. ຫຼືວ່າຫຼາຍຢາກໃຫ້ກິນໂຕນີ້ກໍໄດ້ ບໍ່ໄດ້ເລີຍ. ເຄັດລັບນີ້ກໍບໍ່ມີຫຍັງຫຼາຍເນາະ. ຖ້າສົນໃຈເນາະ ຕິດຕໍ່ທາງເບີທີ່ນີ້ເນາະ ທີ່ທາງເທິງນີ້ແຫຼະ ຕິດຕໍ່ມາໄດ້ເລີຍ ຢາກປຶກສາເລື່ອງສຸຂະພາບເລື່ອງໃດເນາະ. ເຈົ້າ ສະບາຍດີ.